ບາຍດີນະທຸກຄົນເນາະ ກະນີ້ກະຢູ່ກັບຊ່ອງເປເລວທິການຄືເກົ່າເນາະ ຊິມາເບິ່ງເຕະພານຄືເກົ່າເນາະ ມາຊ້າແບບປົກກະຕິຄືເກົ່າຫັ້ນແຫຼະເນາະ. ກ່ອນອື່ນກະຊິມາຄ່າອັນຝາກລົດເນາະ 5,000 ຄ່າຝາກລົດ ອັນນີ້ກະຈ່າຍກ່ອນ ຈ່າຍກ່ອນເນາະ 5,000 5,000 ມາຊ້າທຸກມື້ ມາຊ້າແຕ່ມານະ. ມາຊ້າປະຈຳ ບໍ່ມີບ່ອນຈອດລົດເລີຍ. ມາຊ້າແຕ່ມານະ ວິ່ງ. ຕອນນີ້ກໍມາຮອດເດີ່ນເນາະ ກ່ອນຈະເຂົ້າເດີ່ນກໍແບບວ່າຕອນນີ້ບານເນາະ ໄດ້ໝົດເວລາ ເຄິ່ງເວລາທີໜຶ່ງໄປແລ້ວເນາະ. ຕອນນີ້ເຮົາກໍຈະມາເບິ່ງເນາະ ກອງຊົມກອງເຊຍຂອງເຮົາເນາະ ກໍຈະອອກມາຊື້ອາຫານເນາະ ເຄື່ອງດື່ມເນາະ ຫຼືອອກມາເບົາມາຫຍັງເນາະ ກ່ອນຈະເຂົ້າໄປຊົມເຄິ່ງເວລາທີສອງເນາະ. ແບບຄົນກໍຍັງແບບ ຍັງຫຼາຍ ຖືວ່າຫຼາຍຢູ່ເນາະ ສຳລັບກອງເຊຍທີມຊາດລາວເນາະ ເຖິງວ່າແມ່ນວ່າລາວຈະຕົກຮອບໄປແລ້ວເນາະ ແຕ່ກໍຍັງເຂົ້າມາໃຫ້ກຳລັງໃຈໃນນັດສຸດທ້າຍນີ້ເນາະ ໃນການເຈີກັບປາເລັດສະຕາຍເນາະ. ນີ້ຈະແບບ ຈະເບິ່ງໂດຍຮອບເນາະ ມື້ນີ້ເຮົາຈະໄປເຂົ້າທາງໂຊນ A ເນາະ ເພາະວ່າກ່ອນໜ້ານີ້ເຮົາເຂົ້າແຕ່ໂຊນ B ເນາະ. ແລ້ວເຂົ້າໄປໂຊນທາງຫຼັງເລີຍ ຕອນນີ້ຈະເຂົ້າທາງໜ້າເລີຍເນາະ. ອັນນີ້ບັນຍາກາດຄົນກໍແບບຄັບຄາໜາແໜ້ນຄືເກົ່າເນາະ ເຖິງຈະບໍ່ຫຼາຍເທົ່ານັດກ່ອນໆນີ້ກໍຕາມເນາະ. ນີ້ກໍມາເປັນຄອບຄົວເລີຍ. ດຽວຊິໃຫ້ເບິ່ງເນາະ ນີ້ເນາະ ນີ້ ເບິ່ງເຮົາຊິເຂົ້າ. ມາ ພີ່ນ້າມາສອງຄົນເນາະ ພີ່ເນາະ. ເອົ້າ ປີຊື້ຢູ່ໃສ? ແບບວ່າບໍ່ຮູ້ບ່ອນຊື້ປີ້ເນາະ ເພາະວ່າເປັນໂຊນ A ເນາະ ປົກກະຕິກໍຈະໄປຊື້ຢູ່ໂຊນ B ເນາະ. ຕອນນີ້ກໍຈະມາຊື້ປີ້ເນາະ ມາຄົນດຽວຄືເກົ່າຫັ້ນແຫຼະເນາະ ມາຊ້າ. ຕອນນີ້ກໍພັກເຄິ່ງເວລາທີໜຶ່ງແລ້ວເນາະ ຕໍ່ໄປກໍຈະເຂົ້າໄປເບິ່ງການແຂ່ງຂັນໃນເຄິ່ງເວລາທີສອງ. ຕອນນີ້ທີມຊາດລາວກັບທີມຊາດປາເລັດສະຕາຍກໍຍັງສະເໝີກັນຢູ່ເນາະ 0 ປະຕູຕໍ່ 0 ໃນເຄິ່ງເວລາທີໜຶ່ງເນາະ. ອັນນີ້ກໍຊິຊື້ປີ້ກ່ອນເນາະ ແບບໝູນໄປໝູນມາເລີຍເນາະ ຊື້ປີ້ແດ່. ອັນນີ້ກໍເປັນພະນັກງານສະຫະພັນແລ້ວເນາະ ອັນໜຶ່ງ ເອົາມາໃຫ້ກູ ອັນດຽວ ບໍ່ ຕອນນີ້ກໍໄດ້ປີ້ຮຽບຮ້ອຍ. ອັນນີ້ກໍຈະເປັນການກວດຄົ້ນເນາະ ອາວຸດ ຫຼືວ່າເປັນກະຕຸກ ກະຕຸກນ້ຳເນາະ ນີ້ເນາະ ສີພາຍນາວາສັກສິດນີ້ແບບຖືກເຈົ້າໜ້າທີ່ເພິ່ນບໍ່ໃຫ້ເຂົ້າເດັດຂາດເນາະ ເພາະວ່າມີກະຕຸກນ້ຳດື່ມເນາະ ສຳລັບສີພາຍນາວາສັກສິດເຮົາ. ດຽວເຮົາຈະຜ່ານດ່ານນີ້ຈະເປັນຈັ່ງໃດເນາະ. ໃຫ້ເຮົາໂຍກຊື່ໆ ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາໂຕອອກໃຫ້ແດ່ຊັ້ນນະ ຈັກໜ້ອຍຊິລົງມາ. ບໍ່ ມັນອ້າຍຂຶ້ນໄປເທິງ ອ້າຍໄປຊື້ຈອກຢູ່ຫັ້ນນີ້ກໍໄດ້ນະ. ອ້າຍມາໃຫ້ເອົາເດີ. ໂອເຄ ໂອເຄ. ດຽວດຶງກັບກ້ອງກ່ອນເດີ ກ້ອງ. ເຢ້ເນາະ ຕອນນີ້ເຮົາກໍຢູ່ທີ່ເທິງສະໜາມເນາະ ກ່ອນຈະເຂົ້າໄປໃນສະໜາມເນາະ. ຕອນນີ້ກໍຈະເປັນຮ້ານຂາຍຂອງນາງຫອມເນາະ ໂປຣໂມດໃຫ້ນາງຫອມ. ແລ້ວກໍຕົວນີ້ຈະເປັນໂຊນຂາຍເສື້ອກິລາເນາະ ເປັນຂອງອີໂວເນາະ ທີ່ສະໜັບສະໜູນທີມຊາດລາວຂອງພວກເຮົາເນາະ. ຈະເປັນເສື້ອເຊຍເນາະ ຄືນີ້ໜ້າຈະປະມານແສນສິບ ແສນຊາວນີ້ເນາະ. ຢາກໄດ້ເນາະ ແຕ່ວ່າງົບປະມານ ໂຕເທົ່າໃດວະ? ກໍບໍ່ຄ່ອຍໄດ້ໃສ່ເນາະ ເພາະວ່າເວລາຈະໃສ່ລົງສະໜາມ ສວຍງາມ. ຢາກກິນນ້ຳຢູ່ເນາະ ແຕ່ວ່າຄົນຫຼາຍ ເພິ່ນຕ້ອງໄປຕໍ່ຄິວກ່ອນເນາະ. ດຽວເຮົາຈະເຂົ້າໄປໃນສະໜາມເລີຍເນາະທຸກຄົນເນາະ. ດຽວເບິ່ງໃນສະໜາມເລີຍ. ນີ້ເນາະ ເຂົ້າແບບໂຕໃກ້ໆນີ້ເລີຍ. ເຢ້ເນາະ ຕອນນີ້ເຮົາກໍຢູ່ໃນສະໜາມແລ້ວເນາະທຸກຄົນ. ແຕ່ວ່າກອງເຊຍກໍຍັງເຕັມຢູ່ເນາະ. ຄົນເບິ່ງປະມານເນາະ 7000 ກວ່າຄົນເນາະ 7503 7500 ເນາະ ແລ້ວກະ 53 ຄົນເນາະ ປະມານນີ້ເນາະທຸກຄົນເນາະ. ຄົນກໍຫຼາຍຢູ່ເນາະ. ນີ້ກໍຍັງເຂົ້າມາເນາະ ໄປຊື້ສະບຽງອາຫານ ແລ້ວກໍເຂົ້າມາໃນເດີ່ນເນາະທຸກຄົນເນາະ. ແຕ່ວ່າກຳລັງຈະລົງສະໜາມເລີຍເນາະ ເປັນເຄື່ອງໄລສອງຢູ່ເນາະ ກິລາທີມຊາດກໍກຳລັງລົງມາ ກອງເຊຍກໍຍັງແບບນັ່ງແໜ້ນຢູ່ເນາະ. ນີ້ ກອງເຊຍຕົວນ້ອຍເຮົາ. ຕໍ່ໄປເຮົາກໍຈະບໍ່ໄດ້ບັນລະຍາຍຫຍັງຫຼາຍເນາະ ກໍຈະມີແຕ່ໃຊ້ແບບຖ່າຍກອງເຊຍເນາະ ບັນຍາກາດໃນສະໜາມ ແລ້ວກະຂ້າງສະໜາມໃຫ້ທຸກຄົນໄດ້ເບິ່ງກັນເນາະ. ແລ້ວຈະໃຊ້ພາບເປັນການບັນລະຍາຍແທນເນາະ ເພາະວ່າມັນບໍ່ໄດ້ຍິນເນາະ ສຽງມັນ ກອງເຊຍດັງກວ່າສຽງເຮົາເວົ້າເນາະ. ດຽວເບິ່ງເລີຍເນາະ ໃນສະໜາມເຮົາເນາະ.